ເຈົ້າ. ຄຳຖາມນີ້ແມ່ນຕິດພັນກັບຊີວິດ ຫຼືວ່າປະຊາຊົນເຮົາແຕ່ໃດມາ. ນອກຈາກນັ້ນ ເວລາມີບຸນປະເພນີຕ່າງໆ ແມ່ນຕ້ອງຖືວ່າຂາດບໍ່ໄດ້ເນາະອາຈານເນາະ. ຂາດບໍ່ໄດ້ ປະບໍ່ໄດ້ ກອງຕຸ້ມກອງຫາງມີແຊງແດ່ ຖືວ່າເປັນເຄື່ອງເສບແບບພື້ນເມືອງ ສັນລະເສີນທາງດ້ານສາສະໜາກໍວ່າແມ່ນເນາະ. ບຸນບັ້ງໄຟ ບຸນພະເວດ ແລະກໍບຸນອື່ນໆ ເພິ່ນໄດ້ໃຊ້ເຄື່ອງເສບພື້ນເມືອງເຫຼົ່ານີ້ ໄດ້ເສບກັນມ່ວນແທ້ມ່ວນວ່າ ເຕົ້າໂຮມຄວາມສາມັກຄີພາຍໃນບ້ານໃນເມືອງ. ສຳລັບສະໄນກໍເຮັດດ້ວຍເຂົາຄວາຍ ຊິເປັນຄວາຍດຳ ຫຼື ຄວາຍດອນ ແມ່ນຜະລິດຕະພັນອອກມາຈາກເຂົາຄວາຍ. ຜະລິດດີ ລີ້ນສະໄນອ່ອນ ຜູ້ເປົ່າມ່ວນແຮງມ່ວນ ອາຈານພອນປະເສີດ. ການຟ້ອນນີ້ກໍຖືວ່າເຂົ້າກັບຈັງຫວະໄດ້ດີເນາະອາຈານ. ເຈົ້າ. ຖືວ່າມ່ວນຈ້ອຍ ຜູ້ເຮົາພິທີກອນ ສອງພິທີກອນເບິ່ງກໍເປັນຕາຢາກໄປຟ້ອນເນາະອາຈານ. ກໍເປັນຕາຢາກໄປຟ້ອນ ກໍລືມຮ້ອນໆ ອາຈານເອີຍ ກໍລືມຮອດອາກາດຮ້ອນອົບເອົ້າ. ກໍຂໍແຮງເຊຍແຮງໃຈຈາກທ່ານແຂກ ທ່ານຜູ້ຊົມເຮົາທັງຫຼາຍ ລຸ້ນເຊຍຊົມມ່ວນຊື່ນກັນໄປພ້ອມໆກັນ. ເຈົ້າ ຂໍອະນຸຍາດເນາະ ບາງທີພິທີກອນກໍບໍ່ຢາກເຂົ້າໃຈປານໃດເນາະ. ໃນບົດຟ້ອນກອງຕຸ້ມກອງຫາງນີ້ ເພິ່ນວ່າມີທັງບ້ານພະລານເໜືອ ແລະ ພະລານໃຕ້ ແມ່ນປະກອບສ່ວນເປັນບົດຟ້ອນກັນເນາະ. ໂດຍ ເພິ່ນເປັນຄົນບ້ານຢູ່ໃກ້ກັນ ຊ່ວຍເຫຼືອເຊິ່ງກັນແລະກັນ ກໍເລີຍໂຮມເຂົ້າກັນ ບ້ານນ້ອຍໂຮມບ້ານໃຫຍ່ ບ້ານໃຫຍ່ໂຮມບ້ານນ້ອຍ ບາດໃນທີ່ສຸດກໍເປັນອັນໜຶ່ງອັນດຽວກັນ ຄືກັນກັບຢ່າງທີ່ເຫັນຢູ່ໃນບົດຟ້ອນນີ້ເນາະ ງາມຫຼາຍ ມ່ວນຫຼາຍ. ອັນນີ້ຈັກບ້ານ? 54 54 ບ້ານ ມັນກໍຈະມີ ບໍ່ ເປັນຈຸໃຜຈຸມັນນະ ຄືວ່າຜູ້ໃດມີຄວາມສາມາດເຂົ້າຮ່ວມ ແມ່ນເຂົ້າຮ່ວມໄດ້ເບິດ ແລະ ໂດຍສະເພາະທີ່ຢູ່ທາງໜ້າ ຫຼືຢູ່ທາງຫຼັງທາງກາງເນາະ ຊິເປັນນີ້ ເຮົານີ້ສາມາດເອີ້ນແມ່ ມີນ້ອງສາວໄດ້ ແຕ່ວ່າບົດຟ້ອນຂອງເພິ່ນແຕ່ລະຄົນນີ້ ເພິ່ນຟ້ອນມ່ວນ ຟ້ອນມ່ວນ ຈົນເຮົານີ້ກໍຈົນລະສາຍຕາບໍ່ໄດ້ເນາະ. ເຈົ້າ ຄັນແມ່ນເພິ່ນຍິ້ມໃຫ້ຫຼາຍກວ່ານີ້ແຮງຊິງາມກວ່ານີ້ອາຈານເອີຍ. ອັນນີ້ເພິ່ນຍິ້ມໃຫ້ເຄິ່ງໜຶ່ງ ຈັກໜ່ອຍເພິ່ນວ່າຊິຍິ້ມຫຼາຍກວ່ານີ້ວ່າຊັ້ນເດ ໃຫ້ມັນງາມຂຶ້ນ. ຈາກສັງເກດເຫັນນີ້ແມ່ນມີທັງພະນັກງານບຳນານ ມີທັງຊາວໜຸ່ມ ແມ່ຍິງ ແລະ ອາຈານເຂົ້າຮ່ວມ. ເຈົ້າ ໂດຍສະເພາະແມ່ນຢູ່ໃກ້ໆກັບກອງຕຸ້ມຢູ່ທາງເບື້ອງຫຼັງ ກໍມີອາຈານບຸນເບັງ ແຕ່ເພິ່ນກໍໄດ້ພັກຜ່ອນເຂົ້າບຳນານໄປແລ້ວ ຫົວໜ້າສິລະປະວັນນະຄະດີຂອງໂຮງຮຽນ ມສ ພະລານໄຊ ຕັ້ງແຕ່ກ່ອນເນາະ. ແຕ່ວ່າປັດຈຸບັນນີ້ກໍຫາເພິ່ນໄດ້ ນຳໃຊ້ເພິ່ນໄດ້ຢູ່. ເຈົ້າ ຄືສຳລັບອາຈານບຸນເບັງ ຫຼື ອາຈານຫຼາຍໆພາກສ່ວນເນາະ ເພິ່ນກໍໄດ້ເຮັດງານປະຕິວັດບໍ ເອີ້ນເນາະ ຜ່ານການສອນ ການສິດສອນອີ່ຫຍັງຕ່າງໆ ຫຼືວ່າຜ່ານການເຮັດວຽກເຮັດງານຕ່າງໆ ແຕ່ວ່າຜົນງານເພິ່ນມີຫຼາກຫຼາຍ ຈົນເຮົາບໍ່ສາມາດນັບໄດ້ຢູ່ແລ້ວ. ເຈົ້າ ແຕ່ວ່າມາມື້ນີ້ກໍຍັງໜຸ່ມແໜ້ນຢູ່ຄືເກົ່າ ຍັງບໍ່ທັນໄດ້ແກ່ ບໍ່ໄດ້ເໝືອນພະນັກງານບຳນານ ຍັງປະມານ 50 ນີ້ແຫຼະ 50 ປີ. ຂອບໃຈຫຼາຍໆ ອະນຸລັກວັດທະນະທຳ ຮີດຄອງປະເພນີດີງາມໄວ້ໃຫ້ໝັ້ນຄົງຄົງແກ່ນຕະຫຼອດໄປ ຊົ່ວລູກຊົ່ວຫຼານ. ສຽງກອງຕຸ້ມກອງຫາງກໍກຳລັງຍ່ຳເຂົ້າໄປ ອາຈານພອນປະເສີດ ເອົາແທ້ເອົາວ່າ ຈົນມືແດງ. ເຈົ້າ ຖ້າບໍ່ໄດ້ເປັນພິທີກອນນີ້ ຊຸມເຮົາກໍຊິໄດ້ໂຍກໄປນຳຂະບວນກອງຕຸ້ມກອງຫາງ. ສຽງຕີກອງນີ້ຄືໄວລຸ້ນບໍ່ມີເນາະ ອາຈານ ແຮງເພິ່ນມັນຫຼາຍເດ້ນີ້ໄດ໋. ລຽກຜູ້ຊົມພາຍໃນເມືອງ ຕ່າງເມືອງ ຫຼືວ່າຕ່າງປະເທດ ເພິ່ນກໍສະແດງຄວາມຄິດເຫັນໄປນຳໆກັນຢູ່ ທີ່ເພິ່ນໄດ້ເບິ່ງທາງໜ້າຈໍໂທລະສັບຂອງເພິ່ນ ມີທັງອັນແບບຖ່າຍສົດກັນຢູ່ໃນປັດຈຸບັນນີ້. ຂອບໃຈຫຼາຍໆ ພີ່ນ້ອງຊາວເມືອງພະລານໄຊ ໄດ້ຈັດງານພິທີເປີດປີ